ນະ ພາໄປເຮັດແນວອື່ນເດີ. ມາແຕ່ໃສ? ໄປບໍ່ໄດ້ຫຼາຍພີ່ນ້ອງ ໄປເຮືອນໆ ພີ່ນ້ອງ 5 ໂມງ ເອົາກັນເລີຍ ຄືວ່າຝົນຕົກເນາະ ໄດ້ເຫັນເນາະພີ່ນ້ອງ. ພີ່ນ້ອງມາເຂົ້າປ່າພີ່ນ້ອງ ເຂົ້າປ່າເດີ ເຂົ້າ ຮັບຊົມຫຼາຍພີ່ນ້ອງ ເຮົາມາເຂົ້າປ່າເນາະ ຈຳເປັນຕ້ອງໄດ້ເອົາ. ກະສະບາຍດີເນາະ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມຊ່ອງບ້ານນາແຊນແນວຂອງພວກເຮົາເນາະ. ມື້ນີ້ເຮົາຊິພາພີ່ນ້ອງມາເຂົ້າປ່າພີ່ນ້ອງ ເຂົ້າປ່າເຂົ້າດົງເນາະ. ມື້ນີ້ກະຖືວ່າຝົນຕົກເນາະ ຝົນຕົກສອງສາມມື້ແລ້ວພີ່ນ້ອງເນາະ ແຕ່ວ່າເຫັດມັນກະອອກເນາະ. ເຮົາຊິພາພີ່ນ້ອງມາຫາເຫັດມື້ນີ້ພີ່ນ້ອງ. ມື້ນີ້ເຮົາກະມາກັນຜູ້ດຽວເນາະພີ່ນ້ອງເນາະ ເພາະວ່າທີມງານເຮົາບໍ່ທັນຕື່ນມັ້ງພີ່ນ້ອງ ເພາະວ່າເຮົາມາກັນແຕ່ເຊົ້າພີ່ນ້ອງ ເຮົາມາແຕ່ເຊົ້າເນາະມື້ນີ້ເນາະ. ເພາະວ່າເຫັດອອກພີ່ນ້ອງເນາະ ເຂົາກະມາກັນຫຼາຍ ຫຼາຍເລີຍພີ່ນ້ອງ ເຂົາກະມາເຂົ້າປ່າເນາະ. ເຮົາກະເປັນໜຶ່ງໃນຫັ້ນເນາະ ທີ່ເຂົ້າມາຫາຢູ່ຫາກິນພີ່ນ້ອງ. ບ້ານເຮົາເນາະ ກະສ່ຳນີ້ແຫຼະພີ່ນ້ອງ ບໍ່ເວົ້າຫຼາຍຍາວຫ່າງພີ່ນ້ອງ. ເຮົາຊິພາພີ່ນ້ອງມາຫາເບິ່ງເຫັດເດີເນາະ ວ່າເຮົາຊິໄດ້ບໍ່ຫຼືບໍ່ເນາະ. ກ່ອນໄປຮັບຊົມເນາະ ກະຢ່າລືມກົດໄລກົດແຊເນາະ ກົດຕິດຕາມ ກົດກະດິ່ງເນາະ ແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ພວກເຮົາເດີພີ່ນ້ອງເດີ. ໄປພີ່ນ້ອງ ບໍ່ເວົ້າຫຼາຍຍາວຫ່າງເນາະ ເຮົາຊິພາພີ່ນ້ອງໄປຫາເຫັດກັນເລີຍເນາະ. ໄປ ເປັນຈັ່ງໃດເບິ່ງນຳກັນເນາະ ມາລຸ້ນມາຊົມນຳກັນ ໄປ. ນີ້ເນາະພີ່ນ້ອງເນາະ ເຮົາຍ່າງມາສັກພັກເຮົາກະເຫັນແລ້ວເນາະພີ່ນ້ອງ. ພາມາເບິ່ງເຫັດຂາວພີ່ນ້ອງ ນີ້ເນາະ ມັນອອກຢູ່ຕາມນີ້ພີ່ນ້ອງ ນີ້ ມັນອອກຢູ່ຕາມຂອນໄມ້ເນາະ. ເຮົາກະຊິເອົາກັນເລີຍເນາະພີ່ນ້ອງ. ເຫັດຂາວພີ່ນ້ອງ ເຫັດເຜິ້ງກະກຳລັງອອກເນາະ ດອກນ້ອຍໆ ພີ່ນ້ອງ ນີ້. ໄປຮັບຊົມນຳກັນໄປເນາະພີ່ນ້ອງ ວ່າເຮົາຊິໄດ້ຢູ່ຫຼືບໍ່ເນາະ. ມັນຊິມັກອອກໃນຂອນແນວນີ້ເນາະ ນີ້ຂອນ. ໄປພີ່ນ້ອງເນາະ ໄປເບິ່ງນຳກັນເລື້ອຍໆ. ເອົາເນາະພີ່ນ້ອງເນາະ ຫຼັງຈາກເຮົາຍ່າງມາບໍ່ໄກບໍ່ໄກພີ່ນ້ອງ ເຫັນອີກແລ້ວເນາະ. ກະຊິມືດໆແດ່ເດີພີ່ນ້ອງ ເພາະວ່າເຮົາມາແຕ່ເຊົ້າເນາະ ປະມານ 5 ໂມງເດ້ພີ່ນ້ອງ. ເຮົາມາກັນແຕ່ເຊົ້າເນາະ ເຮົາເກັບເອົາເລີຍນີ້ ພີ່ນ້ອງ ພີ່ນ້ອງໃນພີ້ ເອີ ນີ້ພີ່ນ້ອງບ້ານເຮົາເນາະ ຢູ່ງ່າຍກິນງ່າຍພີ່ນ້ອງເອີຍ. ໄປຫາໄປເລື້ອຍໆ ພີ່ນ້ອງ ຊິມັກອອກຕາມກົກໄມ້ເນາະ ແຕ່ເຫັດເຜິ້ງມັນຊິອອກຢູ່ດິນເນາະ. ໄປ ຫາໄປເລື້ອຍໆ. ບັນຍາກາດ ເລື້ອຍໆ ເລື້ອຍໆ ເອົາເນາະ ກະຊິຫາກັນໄປເລື້ອຍໆ ພີ່ນ້ອງເອີຍ. ບ້ານເຮົາກະແນວນີ້ພີ່ນ້ອງ ເວລາຝົນຕົກມາກະ ເຮົາກິນກະຫຼາຍຢູ່ເນາະ. ຄລິບໜ້າຖ້າຝົນຕົກແຮງຊິພາມາກິນອຶ່ງພີ່ນ້ອງ ຫາອຶ່ງເນາະ. ບັນຍາກາດທີ່ຄລິບຜ່ານມາເຮົາມາແຍ່ໄຂ່ມົດແດງເນາະ. ມື້ໜ້າຊິພາພີ່ນ້ອງກິນຊົ່ວອຶ່ງເນາະ ຖ້າຝົນຕົກແຮງກວ່ານີ້ພີ່ນ້ອງເອີຍ. ເຮົາກະຊິມາລຸ້ນນຳກັນເນາະ ຫາໄປເລື້ອຍໆ ຫາໄປເລື້ອຍໆ ພີ່ນ້ອງເອີຍ ວ່າຊິໄດ້ອີກຫຼືບໍ່ເນາະ. ໄປ ນີ້ເນາະພີ່ນ້ອງເນາະ ເຫັນນີ້ແຫຼະເນາະ. ນີ້ ຈະມີຄົນມາເກັບໄປກ່ອນເຮົາພີ່ນ້ອງ ນີ້ເຫັນບໍ່ດອກ ນີ້ຫ້ອຍເຂົາເກັບເອົາເນາະ. ໂອ້ ເຂົາມາເອົາໄປກ່ອນເຮົາເລີຍພີ່ນ້ອງເອີຍ. ໄປ ບໍ່ເປັນຫຍັງເນາະ ຫາບ່ອນໃໝ່ພີ່ນ້ອງ ຫາໃໝ່ ຫາໃໝ່. ໄປລຸ້ນນຳກັນໄປເລື້ອຍໆ ພີ່ນ້ອງ ມື້ໜຶ່ງເຂົາກະມາເກັບໄປກ່ອນເນາະ. ເຫັດເຜິ້ງມັນຊິຢູ່ໃນຊີ້ເນາະ ໃນດິນແນວນີ້. ແຕ່ເຮົາມາຫາເຫັດຂາວພີ່ນ້ອງ ເພາະມັນຫາງ່າຍເນາະ ດຽວເຫັນກະງ່າຍເນາະ. ມາລຸ້ນນຳກັນນີ້ພີ່ນ້ອງ ມັນຊິອອກໃນແນວນີ້ເນາະ ຕໍໄມ້ແບບນີ້. ໄປລຸ້ນນຳກັນເລື້ອຍໆ. ນີ້ເນາະພີ່ນ້ອງເນາະ ຕັດພາບມາຕອນນີ້ ວັນນີ້ເຂົາກະເອົາໄປເບິດແລ້ວພີ່ນ້ອງ ຫ້ອຍເອົາໄປເນາະ. ແຕ່ກະຍັງມີຢູ່ນີ້ພີ່ນ້ອງ ຍັງຊ້ອນຢູ່ນີ້ເນາະ. ນີ້ ພີ່ນ້ອງ ສອດຢູ່ນີ້ດອກໜຶ່ງ ນີ້ກຳລັງຊິອອກນີ້ ຄັນອອກດອກໃຫຍ່ຂະໜາດນີ້ ພີ້ອີກພີ່ນ້ອງ ພີ້ເນາະ. ເອົາໄປເບິດກ່ອນແລ້ວພີ່ນ້ອງ ຂະໜາດຕື່ນມາແຕ່ເຊົ້າເດ້. ບໍ່ເປັນຫຍັງເນາະ ເຮົາຊິລຸ້ນໄປນຳກັນອີກ ຫາໄປເລື້ອຍໆ ພີ່ນ້ອງ ກວ່າຊິໄດ້ພຸ້ນເນາະ. ເອົາເນາະ ເຮົາກໍຊິມາຫາກັນໄປເລື້ອຍໆ ພີ່ນ້ອງ ປາເນາະ ຕາມກົກໄມ້ແນວນີ້ພີ່ນ້ອງ ໄປເລື້ອຍໆ ພີ່ນ້ອງ ກວ່າຊິໄດ້ພຸ້ນເດ້ເນາະ. ນີ້ໆ ໄດ້ ເຫັນເດ້ພີ່ນ້ອງ ເນາະ ນີ້ເນາະ ນີ້ເຫັດດອກບໍ່ໃຫຍ່ພີ່ນ້ອງ ຄັນຊິປາບໍ່ໃຫຍ່ ເຂົາກໍຊິເອົາໄປກ່ອນອີກ ເຮົາກໍຈຳເປັນຕ້ອງໄດ້ເອົາເນາະ ຄືເກົ່າພີ່ນ້ອງ. ນີ້ເນາະ ຢູ່ທາງຫຼັງ ນີ້ ສາມສີ່ດອກພີ່ນ້ອງ ແຕ່ດອກບໍ່ໃຫຍ່ເນາະ. ນີ້ພີ່ນ້ອງ ເຫັດເນາະ ເຮົາເກັບແລ້ວເຮົາກໍຈື່ໄວ້ເນາະພີ່ນ້ອງ ແຕ່ມັນຍັງໜ້ອຍຢູ່ເນາະ ເກັບແລ້ວເຮົາກໍຈື່ໄວ້ພີ່ນ້ອງ ມາວັນໜ້າເຮົາກໍມາເກັບຢູ່ບ່ອນນີ້ເນາະ ບ່ອນທີ່ເຮົາຈື່ມ້ຽນນີ້ພີ່ນ້ອງ. ໄປ ລຸ້ນຊົມນຳກັນໄປເລື້ອຍໆ ເນາະ ວ່າຊິເປັນແນວໃດເນາະ ວ່າເຮົາຊິໄດ້ຫຼາຍໄດ້ໜ້ອຍສ່ຳໃດເນາະ ຊິພໍໄດ້ແກງຢູ່ບໍ່ເນາະ. ໄປເລີຍເນາະ ຫາມາກໍມາພໍ້ອີກແລ້ວເນາະ. ນີ້ດອກນ້ອຍ ໂຕນີ້ເຂົາກໍເອົາໄປກ່ອນໄດ້ເບິ່ງໜຶ່ງພີ່ນ້ອງ. ອີກເນາະ ດອກໜຶ່ງ ອຸ້ຍ ໄປລຸ້ນນຳກັນເລື້ອຍໆ. ບັນຍາກາດທົ່ງນາ ຕາເວັນກຳລັງຂຶ້ນພີ່ນ້ອງເອີຍ. ບັນຍາກາດ ໄປພີ່ນ້ອງ ເຮົາກໍຊິກັບແລ້ວເນາະ ໄປບໍ່ໄດ້ ມີແຕ່ຄົນມາເກັບເອົາເບິດເລີຍ. ເຮົາຊິຫາໃນປ່ານີ້ໄປເລື້ອຍໆ ພີ່ນ້ອງ ຂາກັບເນາະ. ເອົາເນາະພີ່ນ້ອງເນາະ ສະຫຼຸບແລ້ວເຮົາກໍໄດ້ໜ້ອຍໜຶ່ງເນາະພີ່ນ້ອງ ນີ້ໄດ້ເທົ່ານີ້ ເພາະວ່າເຮົາໄປບໍ່ໄດ້ຫຼາຍພີ່ນ້ອງ ໄປປະມານເຄິ່ງຊົ່ວໂມງເນາະພີ່ນ້ອງ ເຮົາມາເລາະເນາະ ເຮົາກໍບໍ່ໄດ້ໄປປ່າເລິກຄືເຂົາເນາະ ເຮົາມາໜ້ອຍດຽວພີ່ນ້ອງ ໄດ້ເທົ່ານີ້ ນີ້ ໄດ້ບໍ່ຫຼາຍ. ຢ່າງໃດກໍ ເຮົາກໍຊິກັບເນາະ ຢ່າງໃດກໍຝາກກົດໄລເນາະ ກົດແຊ ກົດຕິດຕາມເນາະ ເພື່ອຊິບໍ່ພາດຄລິບໃໝ່ໆ ຂອງພວກເຮົາເນາະ. ມື້ໜ້າເຮົາຊິພາໄປເຮັດແນວອື່ນພີ່ນ້ອງ ພາໄປຫາກິນ ໄອ້ອຶ່ງກິນຫຍັງເນາະ ກິນກົບກິນຂຽດວ່າຊັ້ນພີ່ນ້ອງ. ໄປເນາະ ເຮົາກໍຊິກັບກັນເລີຍເນາະ ໄປ. ກ່ອນກັບເນາະ ແວະກິນໝາກບາດ. ໄປກັບ ກິນໝາກບາດ ເບິ່ງບັນຍາກາດທົ່ງນາ.